ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃກ້ ຫຼື ຢູ່ໄກ ຢູ່ທາງໃດກໍຢ່າເນາະ. ມື້ນີ້ບ່າວພອນຊິມາຣີວິວເນາະ ຖະໜົນຫົນທາງ ທາງເຂົ້າບ້ານບ່າວພອນ. ມີຄົນຢາກເບິ່ງວ່າ ທາງເຂົ້ານີ້ມັນເປັນຈັ່ງໃດ ມັນໄກ ຫຼື ມັນໃກ້ເນາະ ພໍ່ແມ່ພີ່ນ້ອງ. ດຽວຄລິບນີ້ບ່າວພອນຊິມາຖ່າຍໃຫ້ເບິ່ງເນາະ. ນີ້ຄືຖະໜົນທາງເຂົ້າບ້ານບ່າວພອນເດີ ພໍ່ແມ່ພີ່ນ້ອງ. ນີ້ແຫຼະທາງເຂົ້າບ້ານບ່າວພອນນະນີ້. ຕອນນີ້ ຊ່ວງນີ້ກະລະດູຝົນເນາະ ພໍ່ແມ່ພີ່ນ້ອງ, ທາງເຂົ້າກະຄ່ອນຂ້າງຈະມີເປັນນ້ຳເປັນຫຼຸມຫຍັງແດ່ເນາະ ເພາະວ່າຝົນຕົກແຮງ ພໍ່ແມ່ພີ່ນ້ອງເອີຍ. ແມ່ນບໍ່ນີ້? ນີ້ຄືທາງເຂົ້າບ້ານບ່າວພອນເນາະ. ໂອ້ ບ່າວພອນຊິມາຖ່າຍມາຣີວິວໃຫ້ເບິ່ງເດີ. ໄກເຕີບໃດ໋ ພໍ່ແມ່ພີ່ນ້ອງເອີຍ, ປະມານ 2 ກິໂລພຸ້ນບໍ່ຈັກ ຈາກທາງເຂົ້ານີ້. ອັນນີ້ ນີ້ມາຖ່າຍໃຫ້ເບິ່ງເດີ ພີ່ນ້ອງ FC ຜູ້ໃດຢາກເຫັນຖະໜົນຢູ່ປະເທດລາວ ທາງເຂົ້າໝູ່ບ້ານບ່າວພອນເນາະ, ບ່າວພອນໄດ້ມາຖ່າຍມາໃຫ້ຮັບຊົມ ໃຫ້ໄດ້ເຫັນນຳກັນນີ້. ອັນນີ້ກໍຈະເປັນຖຽງໄຮ່ຖຽງນາເນາະ. ນີ້ແຫຼະ ນີ້ກໍເປັນປ່າໜໍ່ໝົກໜໍ່ໄມ້ເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ຢູ່ປະເທດລາວເຮົາກະນີ້ແຫຼະ ຫາຢູ່ຫາກິນຕາມທຳມະຊາດເນາະ, ຫາໜໍ່ໄມ້ໜໍ່ຕອກແກງກິນ ປູປາ ກໍພໍໄດ້ຢູ່ໄດ້ກິນເນາະ ພໍ່ແມ່ພີ່ນ້ອງເອີຍ. ເຫັດເຜາະອອກຫຼາຍຂະໜາດຊ່ວງນີ້ນະ, ເຫັດເຜາະອອກຫຼາຍຫຼາຍ. ແດດ ພໍ່ແມ່ພີ່ນ້ອງເອີຍ, ແດດມັນຮ້ອນແທ້ນີ້. ພອນຊິຖ່າຍໃຫ້ເບິ່ງ ຖ່າຍໂລດແຫຼະ, ດຽວຄົນອື່ນເຂົາເຈົ້າຊິບໍ່ເຊື່ອ ເຫັນບໍ່ນີ້. ບາງຄົນກໍອອກມາປຸກເຮືອນຢູ່ນອກເນາະທຸກຄົນ, ບາງຄົນຊິບໍ່ເຊື່ອ, ໂອ້ຍ ບໍ່ເຊື່ອດອກວ່າທາງເຂົ້າບ້ານເຈົ້າເນາະ, ບໍ່ເຊື່ອດອກວ່າບ້ານເຈົ້າແບບນັ້ນແບບນີ້ເນາະ. ນີ້ແຫຼະທຳມະຊາດງາມໆ ພໍ່ແມ່ພີ່ນ້ອງນີ້. ນີ້ແຫຼະ ພີ່ນ້ອງຄົນໄທເພິ່ນກະມາເຫັນກະ ໂອ້ ເນາະ ມັກທຳມະຊາດເນາະ, ກະແມ່ນເນາະ, ບາງຄົນກະມັກທຳມະຊາດ ບາງຄົນກະມັກໃນເມືອງ. ແຕ່ລະທີ່ແຕ່ລະໝ່ອງມັນມີຄວາມອຸດົມສົມບູນບໍ່ຄືກັນເນາະ ພໍ່ແມ່ພີ່ນ້ອງເນາະ. ບາງຄົນກໍມັກໃນເມືອງ ກໍໄປຫາຢູ່ໃນເມືອງກໍງາມແບບໜຶ່ງເນາະທຸກຄົນ. ຜູ້ໃດມັກບ້ານນອກນີ້ແຫຼະເນາະ, ບໍ່ຢາກໄດ້ມາ ຢາກມັກມາຫຼິ້ນມາທ່ຽວກໍມາໄດ້ເດີທຸກຄົນເດີ. ນີ້ ເຫັນບໍ່ນີ້? ນີ້ ມີແຕ່ປ່ານີ້ ປ່າທາງເຂົ້າໝູ່ບ້ານນີ້. ນີ້ຄືຖຽງໄຮ່ຖຽງນານີ້ເນາະ. ແຫຼະ ປະເທດລາວກໍຊິເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ ມີຕົ້ນໝາກມົງໝາກມ່ວງ ນີ້ ມີແຕ່ນ້ຳທຸກຄົນເອີຍ ຝົນຕົກ. ໄປເດ້ນີ້ ລົດທາງເຫັນບໍ່? ມີລົດອອກມາຈາກໝູ່ບ້ານ ພໍ່ແມ່ພີ່ນ້ອງເອີຍ. ໂອ້ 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 ມີຫຼຸມ ມີຫຼຸມ. ໃກ້ຊິຮອດແລ້ວເດີ ພໍ່ແມ່ພີ່ນ້ອງເອີຍ, ນີ້ໃກ້ຊິຮອດແລ້ວນີ້ ໃກ້ຊິຮອດບ້ານບ່າວພອນແລ້ວນີ້ ໃກ້ຊິຮອດແລ້ວ. ຊ່ວງນີ້ທາງມັນລຳບາກເລີຍທຸກຄົນເອີຍ, ຝົນຕົກ. ປະມານ 2 ກິໂລເນາະ ພໍ່ແມ່ພີ່ນ້ອງ. ຖ້າຜູ້ໃດເບິ່ງຄລິບນີ້ຈົບກະໜ້າຈະຄຳນວນໄດ້ວ່າຈາກນີ້ອອກໄປທາງໃຫຍ່ນີ້ຈັກກິໂລນີ້. ເຫັນບໍ່ທຸກຄົນນີ້? ມີແຕ່ປ່າໜໍ່ໄມ້ທຸກຄົນ ເຫັນບໍ່ນີ້? ປ່າໜໍ່ໄມ້ໃຫຍ່ໄດ໋ນີ້ ເຫັນບໍ່? ປ່າໜໍ່ໄມ້ ຜູ້ໃດມັກແກງມັກຫຍັງກະມາຫາໄດ້ນີ້ ໜໍ່ໄມ້. ນີ້ເຫັນບໍ່ທຸກຄົນ ຮອດໝູ່ບ້ານແລ້ວນີ້ ຮອດໝູ່ບ້ານແລ້ວເດີ ຮອດໝູ່ບ້ານແລ້ວນີ້ ເຫັນບໍ່ນີ້? ນີ້ແຫຼະໝູ່ບ້ານປະເທດລາວກໍຊິຢູ່ແບບນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່? ຕາມທຳມະຊາດກໍຊິມີແບບຄວາມອຸດົມສົມບູນຫຼາຍ. ແມ່ ອອກທຸກຄົນນີ້ ເຮືອນກໍຢູ່ແບບນີ້ແຫຼະເນາະ. ທາງຍາກທຸກຄົນເອີຍ. ນີ້ເຮືອນລຸງບ່າວພອນ. ມີທາງເຂົ້າໝູ່ບ້ານທຸກຄົນເອີຍ. ອາຕະເລນ ໂອ້ຍ ໂອ້ຍ ໂອ້ຍ. ນີ້ຖະໜົນຫົນທາງ ນີ້ແຫຼະເຂົາຮຽກວ່າບ້ານນອກຄອກນາ ພໍ່ແມ່ພີ່ນ້ອງເອີຍ. ນີ້ແມ່ນ້ຳໂຂງ ແມ່ນ້ຳໂຂງ ເຫັນບໍ່ນີ້? ທາງລຳບາກ ລົດທີ່ລົ້ມ ປາມືດຽວຊ້ຳ. ເຫັນບໍ່ທຸກຄົນ ນີ້ເດີ ປະເທດລາວ ໝູ່ບ້ານປະເທດລາວຊິເປັນແບບຊີ້ແຫຼະ. ໝາກມີ້ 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 ເຫືອ. ບໍ່ໄກ່ຕື່ນນອນເລີຍ. ຮອດແລ້ວທຸກຄົນ. ເອົາເກີບຈັ່ນ. ນີ້ທຸກຄົນ ດຽວຊິພາມາເບິ່ງແມ່ນ້ຳໂຂງເດີນີ້ ເຫັນບໍ່ນີ້? ນາງເຟືອງຂັນມາໄຫ້ແທ້. ບໍ່ທຸກຄົນນີ້ ມາເບິ່ງນີ້ ນີ້ຖ່າຍໃຫ້ເບິ່ງເດີນີ້ ເຫັນບໍ່ນີ້? ໂອ້ ນີ້ກໍຄືແບບແມ່ນ້ຳໂຂງເນາະ ຊິຕິດເລີຍໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ນີ້ ເພິ່ນຊິໄປຫາເຮືອນີ້ ເຮືອເພິ່ນໄປຫາປາເພິ່ນມາເລີຍ. ຝັ່ງນັ້ນແຫຼະ ພໍ່ແມ່ພີ່ນ້ອງ ຝັ່ງນັ້ນເຂົາເຮັດບຸນບັ້ງໄຟເນາະ ຢູ່ຝັ່ງນັ້ນເນາະ. ດຽວບ່າວພອນຈະໄປຖ່າຍຄລິບໃຫ້ເບິ່ງເນາະ. ເພິ່ນກໍຊິເອົາບັ້ງໄຟລ້ານ ບັ້ງໄຟຫຍັງມາຈາກໄທກໍມີໄດ໋ ພໍ່ແມ່ພີ່ນ້ອງເອີຍ. ດຽວບ່າວພອນຈະໄປຖ່າຍໃຫ້ເບິ່ງເນາະ. ນີ້ໆໆ ເຫັນບໍ່ນີ້ ເຮືອນນີ້ຊິຕິດແບບນີ້. ອີກປະມານ 4 5 6 7 ປີທີ່ແລ້ວ ພໍ່ແມ່ພີ່ນ້ອງເອີຍ ນ້ຳໂຂງມັນຂຶ້ນແຮງພຸ້ນແຫຼະ ຂຶ້ນພຽງກົກເສົາພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຂຶ້ນພຽງແອວນີ້ ຂ້າງບົນນີ້ ເຫັນບໍ່ນີ້? ນີ້ຄືແມ່ນ້ຳໂຂງເນາະ ເຮືອນຊິຕິດແມ່ນ້ຳໂຂງເລີຍນີ້. ເຮືອເພິ່ນໄປໃສເດ້ນະ? ຮ້ອນແຮງອີ່ຫຼີ. ໂອເຄ ທຸກຄົນນີ້ເນາະ ຄລິບນີ້ກະບໍ່ມີຫຍັງຫຼາຍ ຈົບເປັນພຽງເທົ່ານີ້ເນາະ. ຜູ້ໃດເຂົ້າມາກໍຝາກກົດໄລກົດແຊເດີ ສຳລັບຜູ້ໃດຢາກເຫັນທຳມະຊາດຈາກປະເທດລາວເນາະ. ອັນນີ້ບ່າວພອນກໍໄດ້ມາຖ່າຍມາຫຍັງໃຫ້ເບິ່ງແດ່ເດີ ພໍ່ແມ່ພີ່ນ້ອງ. ອາດຊິຖ່າຍບໍ່ໄດ້ຫຼາຍເນາະ ດຽວຖ້າມີເວລາ ບ່າວພອນຊິລົງໄປຖ່າຍວັດວາອາຮາມ ຫຼືວ່າໂຮງຮຽນໃຫ້ເບິ່ງເນາະ. ຖ້າຜູ້ໃດມັກ ຫຼືຜູ້ໃດຮັບຊົມຢູ່ ກໍຝາກກົດໄລກົດແຊໃຫ້ບ່າວພອນ ໃຫ້ມີກຳລັງໃຈເຮັດຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງ.